ຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2025. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2025 ໄດ້ໄຂຂຶ້ນໃນຕອນເຊົ້າວັນທີ 24 ແລະ ອັດລົງດ້ວຍຜົນສຳເລັດໃນຕອນເຊົ້າວັນທີ 25 ເມສາ 2025 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງອົງການ, ການນຳຂອງບັນດາແຂວງ ແລະ ນະຄອນຫຼວງວຽງຈັນເຂົ້າຮ່ວມແບບເຊິ່ງໜ້າ ແລະ ຜ່ານລະບົບທາງໄກ ເພື່ອຮັບຟັງ ແລະ ປະກອບຄຳເຫັນຕໍ່ການລາຍງານສະພາບພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນວຽກຈຸດສຸມປະຈຳເດືອນພຶດສະພາ 2025. ທ່ານ ສອນໄຊ ສິດພະໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຜົນສຳເລັດຂອງກອງປະຊຸມດັ່ງກ່າວຕໍ່ສື່ມວນຊົນ ໃນວັນທີ 25 ເມສາ 2025 ນີ້ວ່າ, ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນເມສາ 2025 ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາເຫັນດີດ້ານຫຼັກການ, ຮັບຮອງເອົາບັນດາຫົວຂໍ້ສຳຄັນຕ່າງໆ ເຊັ່ນ ສະຫຼຸບວຽກງານພົ້ນເດັ່ນປະຈຳເດືອນເມສາ ແລະ ທິດທາງແຜນການປະຈຳເດືອນພຶດສະພາ 2025 ຂອງລັດຖະບານ, ສະພາບການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568, ແຜນການຈັດຕັ້ງປະຕິບັດວຽກງານສາມສ້າງໃນໄລຍະປີ 2025 ຫາ 2030. ໃນນັ້ນ, ກອງປະຊຸມໄດ້ຕີລາຄາວ່າ ເຖິງວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ແຕ່ລັດຖະບານໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມທີ່ກຳນົດໄວ້ໃນບັນດາມະຕິສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025 ແລະ ຕາມມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນມີນາ 2025 ສຳເລັດຫຼາຍດ້ານ ເປັນຕົ້ນ ສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ການເກັບລາຍຮັບເຂົ້າງົບປະມານສາມາດປະຕິບັດໄດ້ 24,325 ຕື້ກີບ, ເທົ່າກັບ 71.16% ຂອງແຜນການ 6 ເດືອນຕົ້ນປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 46.52%, ລາຍຈ່າຍທັງໝົດປະຕິບັດໄດ້ 13,520 ຕື້ກີບ, ເທົ່າກັບ 37.16% ຂອງແຜນ 6 ເດືອນຕົ້ນປີ, ສາມາດຄວບຄຸມອັດຕາແລກປ່ຽນບໍ່ໃຫ້ເໜັງຕີງແຮງ, ເຮັດໃຫ້ເງິນກີບແຂງຄ່າຂຶ້ນເລັກນ້ອຍ, ສາມາດເພີ່ມຄັງສຳຮອງເງິນຕາຕ່າງປະເທດຢ່າງຕໍ່ເນື່ອງ, ກຸ້ມການນຳເຂົ້າໄດ້ຫຼາຍກວ່າ 5 ເດືອນ, ແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ແລະ ສາມາດເກັບຄືນໜີ້ສິນຈາກບັນດາບໍລິສັດໄດ້ຈຳນວນໜຶ່ງ, ພ້ອມທັງສ້າງແຜນການເກັບກູ້ໜີ້ສິນຄືນໃໝ່. ຕໍ່ການລາຍງານຜົນການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ກອງປະຊຸມໄດ້ຊີ້ນຳໃຫ້ເຫັນພາກສ່ວນກ່ຽວຂ້ອງຖອດຖອນບົດຮຽນຈາກການສະເຫຼີມສະຫຼອງໃນປີນີ້ ຄື ສືບຕໍ່ໂຄສະນາຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາ, ຖືເອົາງານບຸນດັ່ງກ່າວເປັນບ່ອນເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ຕິດພັນກັບການສົ່ງເສີມ ແລະ ດຶງດູດນັກທ່ອງທ່ຽວ. ໃຫ້ບັນດາແຂວງຄົ້ນຄວ້າຈັດກິດຈະກຳສະເຫຼີມສະຫຼອງປີໃໝ່ລາວ ຕິດພັນກັບເອກະລັກຂອງຊາດລາວຂອງແຕ່ລະແຂວງ, ບົນພື້ນຖານຈິດໃຈປະຢັດມັດທະຍັດ, ເອົາໃຈໃສ່ສຶກສາອົບຮົມ, ປູກຈິດສຳນຶກຄ່ານິຍົມໃຫ້ໄວໜຸ່ມຮັກສາວັດທະນະທຳປະເພນີອັນດີງາມຂອງຊາດ, ຫຼີກລ່ຽງສັງຄົມຫຼິ້ນກິນຟຸມເຟືອຍ, ສ້າງພາບພົດອັນບໍ່ດີ, ອັນຈະພາໃຫ້ເກີດມີປາກົດການຫຍໍ້ທໍ້ຕ່າງໆ. ທັງນີ້ກໍເພື່ອເຮັດໃຫ້ງານບຸນປີໃໝ່ລາວໄດ້ຮັບການສະເຫຼີມສະຫຼອງຢ່າງມີຄວາມເບີກບານມ່ວນຊື່ນ, ປອດໄພ, ປະທັບໃຈ ແລະ ເປັນຂະບວນການຟົດຟື້ນ. ສຳລັບແຜນການຈັດຕັ້ງປະຕິບັດວຽກງານສາມສ້າງໃນໄລຍະປີ 2025 ຫາ 2030 ໃຫ້ຂະແໜງການ ແລະ ທ້ອງຖິ່ນ ປະເມີນຕີລາຄາສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດໃນໄລຍະຜ່ານມາ ເພື່ອເຮັດໃຫ້ການກຳນົດ ແລະ ຈັດຕັ້ງປະຕິບັດແຜນໃນຕໍ່ໜ້າຖືກຕ້ອງສອດຄ່ອງ, ແທດຕົວຈິງ ແລະ ຈັດຕັ້ງປະຕິບັດໃຫ້ໄດ້ເປັນຮູບປະທຳຢ່າງເປັນເອກະພາບ. ພ້ອມກັນນີ້, ໃຫ້ຮີບຮ້ອນແຕ່ງຕັ້ງຄະນະລະດັບຊາດ ແລະ ຂັ້ນທ້ອງຖິ່ນ ສຳລັບວຽກງານສາມສ້າງ, ວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດ, ລຶບລ້າງຄວາມທຸກຍາກ. ຕໍ່ວຽກງານດັ່ງກ່າວ, ເພື່ອເຮັດໃຫ້ການເຄື່ອນໄຫວຈັດຕັ້ງປະຕິບັດວຽກງານຕໍ່ເນື່ອງ, ມີປະສິດທິພາບ ແລະ ປະສິດທິຜົນ. ພ້ອມນີ້, ກອງປະຊຸມຍັງໄດ້ເຫັນດີດ້ານຫຼັກການ, ຮັບຮອງເອົາບັນດາຮ່າງນິຕິກຳຄື ຮ່າງດຳລັດວ່າດ້ວຍກອງທຶນຜະລິດສິນຄ້າຢູ່ ສປປ ລາວ, ຮ່າງກົດໝາຍວ່າດ້ວຍການປູກຝັງ, ຮ່າງແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ NPA, ຮ່າງວິໄສທັດຮອດປີ 2040, ຮ່າງແຜນການຄຸ້ມຄອງນຳໃຊ້ທີ່ດິນບໍລິເວນນ້ຳປີ 2025 ຫາ 2030. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງ ນຳເອົາບັນດາຮ່າງນິຕິກຳດັ່ງກ່າວໄປປັບປຸງຕາມການປະກອບຄຳເຫັນຂອງສະມາຊິກລັດຖະບານ ເປັນຕົ້ນ ການອະທິບາຍຄຳສັບ, ການໃຊ້ຄຳສັບ, ການກຳນົດ ແລະ ຈັດລຽງເນື້ອໃນໃຫ້ຄົບຖ້ວນສົມບູນ, ລະອຽດຈະແຈ້ງຮັດກຸມ, ສອດຄ່ອງກັບລະບຽບກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງທີ່ໄດ້ປະກາດໃຊ້ແລ້ວ, ລວມທັງສົນທິສັນຍາສາກົນທີ່ ສປປ ລາວ ເປັນພາຄີ ເພື່ອຮັບປະກັນໃຫ້ສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ, ປະສິດທິຜົນ ແລະ ເປັນຮູບປະທຳ. ພາຍຫຼັງປັບປຸງສຳເລັດແລ້ວ, ໃຫ້ສະເໜີຜ່ານຫ້ອງວ່າການສຳນັກງານນາຍົກລັດຖະມົນຕີ ເພື່ອສະເໜີລັດຖະບານພິຈາລະນາ. ສຳລັບແຜນວຽກຈຸດສຸມຂອງລັດຖະບານໃນເດືອນພຶດສະພາ, ລັດຖະບານຈະໄດ້ສືບຕໍ່ບຸກບືນປະຕິບັດບັນດາໜ້າວຽກທີ່ໄດ້ກຳນົດໄວ້ໃນດຳລັດເລກທີ 702/ນຍ ລົງວັນທີ 25 ທັນວາ 2024 ວ່າດ້ວຍການກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2025 ແລະ ແຜນການແກ້ໄຂຜົນການກວດກາກວດສອບ ກໍຄືແຜນວຽກຈຸດສຸມລວມໝົດປີ 2025. ຕົ້ນຕໍແມ່ນສຸມໃສ່ແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ໃນນັ້ນໄດ້ກຳນົດວຽກງານຈຸດສຸມຈຳນວນໜຶ່ງເຊັ່ນ: ໜຶ່ງ, ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ໃນນັ້ນສຸມໃສ່ຮັກສາຄວາມສະຫງົບຕາມແລວຊາຍແດນ, ແກ້ໄຂບັນຫາປາກົດການຫຍໍ້ທໍ້ທາງສັງຄົມຕ່າງໆ, ໂດຍສະເພາະບັນຫາຢາເສບຕິດ, ການຄ້າຂາຍເຖື່ອນ, ບັນຫາປຸ້ນຈີ້ຂີ້ລັກງັດແງະ, ບັນຫາອຸບັດຕິເຫດຕາມທ້ອງຖະໜົນ, ການລັກລອບຂຸດຄົ້ນຄຳຕົກຂອດ ແລະ ອື່ນໆ ໃຫ້ຫຼຸດໜ້ອຍຖອຍລົງ. ສຸມໃສ່ກະກຽມບັນດາເນື້ອໃນທີ່ຈະນຳເຂົ້າຮ່ວມລາຍງານຕໍ່ກອງປະຊຸມຄົບຄະນະຄັ້ງທີ 10 ຂອງຄະນະບໍລິຫານງານສູນກາງພັກສະໄໝທີ 11, ກະກຽມເນື້ອໃນບົດລາຍງານທີ່ຈະນຳເຂົ້າລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃຫ້ສຳເລັດ ເພື່ອນຳມາຜ່ານກອງປະຊຸມລັດຖະບານໃນເດືອນພຶດສະພາ ກ່ອນນຳເຂົ້າລາຍງານໃນກອງປະຊຸມສະພາແຫ່ງຊາດ. ໜຶ່ງ, ສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງຄະນະສະເພາະກິດ 19/ກມສພ ເຊິ່ງແຕ່ລະຂະແໜງການລວມທັງທ້ອງຖິ່ນ ກໍໄດ້ກຳນົດເຂົ້າໃນວຽກຈຸດສຸມຂອງຕົນເອງແລ້ວ. ໃນນີ້ ໃຫ້ສຸມໃສ່ມາດຕະການຊຸກຍູ້ສົ່ງເສີມການຜະລິດສິນຄ້າທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກໃຫ້ແຂງແຮງ, ເຊິ່ງໃນໄລຍະນີ້ແມ່ນໄລຍະການເກັບກູ້ຜົນຜະລິດລະດູແລ້ງ. ຂະແໜງການກ່ຽວຂ້ອງກໍຕ້ອງໄດ້ເອົາໃຈໃສ່ຊຸກຍູ້ຕິດຕາມວຽກງານດັ່ງກ່າວ ໃຫ້ໄປຄຽງຄູ່ກັບການຜະລິດເປັນສິນຄ້າ. ສຳຄັນແມ່ນຊຸກຍູ້ບັນດາໂຮງຈັກໂຮງງານແປຮູບຕ່າງໆ ໃຫ້ເຕີບໃຫຍ່ຂະຫຍາຍຕົວ. ສຳລັບການຜະລິດລະດູຝົນ ກໍໃຫ້ກຽມຄວາມພ້ອມດ້ານເນື້ອໃນທີ່ດິນ, ຝຸ່ນປຸຍ, ແນວພັນພືດຕ່າງໆທີ່ເໝາະສົມແກ່ການປູກລະດູຝົນ, ທັງເຝົ້າລະວັງພະຍາດລະບາດຕາມລະດູການ, ຢາປາບສັດຕູພືດ. ໃຫ້ຂະແໜງການກ່ຽວຂ້ອງຮີບຮ້ອນເກັບກຳຂໍ້ມູນການນຳເຂົ້າສົ່ງອອກໃຫ້ຊັດເຈນ, ພ້ອມທັງຄົ້ນຄວ້າບັນດາມາດຕະການຮັບມື, ວິທີປ້ອງກັນ, ແກ້ໄຂຜົນກະທົບຈາກນະໂຍບາຍຂຶ້ນອັດຕາພາສີນຳເຂົ້າສິນຄ້າຂອງສະຫະລັດອາເມລິກາ ແລະ ກະກຽມເນື້ອໃນປຶກສາຫາລືໃຫ້ຮັດກຸມ, ລະອຽດ, ຊັດເຈນ. ສອງ, ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຜົນກອງປະຊຸມສຸດຍອດອາຊຽນ ກໍຄືການຜັນຂະຫຍາຍການຈັດຕັ້ງປະຕິບັດເກົ້າຂົງເຂດບຸລິມະສິດ ເຂົ້າໃນຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຜັນຂະຫຍາຍຜົນກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືທະວີພາຄີລາວ-ຫວຽດນາມ, ຜັນຂະຫຍາຍຜົນການໄປຢ້ຽມຢາມຢ່າງເປັນທາງການ ແລະ ການເຂົ້າຮ່ວມກອງປະຊຸມຢູ່ຕ່າງປະເທດຕ່າງໆ ຂອງນາຍົກລັດຖະມົນຕີໃນປີ 2024 ແລະ ຕົ້ນປີ 2025 ຜ່ານມາ, ກະກຽມເຂົ້າຮ່ວມພິທີສວນສະໜາມວັນໄຊຊະນະສົງຄາມປ້ອງກັນປິຕິພູມຄົບຮອບ 80 ປີ ຢູ່ ສ ຣັດເຊຍ ແລະ ການເຂົ້າຮ່ວມກອງປະຊຸມນິກເກອິ ທີ່ປະເທດຍີ່ປຸ່ນຂອງສະຫາຍເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ.